ໂອເຄ ມາເບິ່ງກ່ຽວກັບການເຂົ້າສູ່ລະບົບເວັບໄຊ ກໍຄືເຂົ້າພາກສ່ວນຂອງ Administrator. ຫຼັງຈາກທີ່ເຮົາເປີດບຣາວເຊີເຮົາຂຶ້ນມາເນາະ ໃຫ້ພິມໃສ່ 127.0.0.1 ຈາກນັ້ນແມ່ນໃຫ້ໃສ່ຊື່ໂປຣເຈັກຂອງເຮົາເນາະ ໃນຫັ້ນເຮົາໄດ້ໃສ່ບອກວ່າຈຸມລາ 2.5 ເນາະ. ສິ່ງທີ່ຂາດບໍ່ໄດ້ກໍຄືອ້າງອີງໄປຫາ Administrator ເນາະ ເພື່ອອ້າງອີງ ແລ້ວກໍຢືນຢັນເຂົ້າໄປຫາຜູ້ຄຸ້ມຄອງລະບົບເນາະ. ຈາກນັ້ນລະບົບຈະໃຫ້ໃສ່ຊື່ໃຊ້ສຳລັບລັອກອິນໃນເວລາທີ່ເຮົາຕິດຕັ້ງຈຸມລາ. ຢູ່ໃນຫັ້ນເຮົາໃສ່ແອດມິນເນາະ ແລະ ລະຫັດຜ່ານທີ່ໃຊ້ລັອກອິນເຂົ້າໄປຫາລະບົບ. ຈາກນັ້ນເຂົ້າໄປທີ່ລັອກອິນ ຫຼືວ່າກົດເອັນເຕີບາດໜຶ່ງຢູ່ທີ່ຄີບອດ. ໂອເຄ ນີ້ແມ່ນພາກສ່ວນຂອງ Administrator ເນາະ ຫຼືວ່າ Administration ກໍຄືຜູ້ຄຸ້ມຄອງລະບົບສຳລັບເວັບໄຊເຮົາ. ຢູ່ໃນໜ້າຂອງ Administrator ຈະປະກອບມີບັນດາພາກສ່ວນເມນູ ຫຼືວ່າໄອຄອນເນາະ ເຊິ່ງມີໜ້າທີ່ການໃຊ້ງານຫຼາຍຢ່າງທີ່ແຕກຕ່າງກັນຕາມແຕ່ລະເມນູ. ພາກສ່ວນເບື້ອງເທິງກໍຄືເປັນໜ້າຂອງເມນູເນາະ ທີ່ໃຊ້ໃນການຄຸ້ມຄອງການຂຽນບົດຄວາມ, ການຈັດການກ່ຽວກັບບົດຄວາມ ແລະກະການຕິດຕັ້ງພວກ extension ຕ່າງໆເນາະ. ໂອເຄ ສຳລັບພາກສ່ວນນີ້ Visitor ກໍຄືຜູ້ເຂົ້າເວັບໄຊຂອງເຮົາ ໃນກໍລະນີທີ່ອອນລາຍ ຈະຟ້ອງທັນທີວ່າມີໃຜແດ່ເຂົ້າມາຊົມເວັບໄຊຂອງເຮົາ. ສຳລັບແອດມິນ ກໍຄືຜູ້ຄຸ້ມຄອງລະບົບເນາະ. ສ່ວນ View Site ເນາະ ກໍຄືເຂົ້າໄປເບິ່ງໜ້າເວັບໄຊ. ສ່ວນ Log Out ກໍຄືອອກຈາກລະບົບ, ແຕ່ວ່າລອງເຮົາເຂົ້າໄປເຖິງໄປເບິ່ງ View Site ເບິ່ງວ່າມີຫຍັງ. ໂອເຄເນາະ ນີ້ເປັນ View Site ຫຼືວ່າໜ້າເວັບໄຊຂອງເຮົາ. ສະນັ້ນສຳລັບ Administrator ຈະສາມາດເຫັນໄດ້ທັງສອງໜ້າເນາະ. ໜ້າທີໜຶ່ງ ກໍຄືໜ້າທີ່ຂາດບໍ່ໄດ້ສຳລັບແອດມິນ ເອີ້ນວ່າໜ້າ Administrator ກໍຄືໜ້າຜູ້ຄຸ້ມຄອງລະບົບ. ສ່ວນໜ້າທີສອງກໍຄືແມ່ນໜ້າໄຊ ຫຼືວ່າໜ້າເວັບໄຊເນາະ ຫຼືສັບໜຶ່ງອີກ ເຂົາຈະໃຊ້ຄຳວ່າ Front End ເນາະ ແລະ ສຳລັບໜ້າ Administrator ເຂົາຈະເອີ້ນວ່າ Back End ສຳລັບຜູ້ຄຸ້ມຄອງລະບົບເນາະ. ນີ້ເປັນການລັອກອິນເຂົ້າສູ່ລະບົບເວັບໄຊ ກໍຄືລັອກອິນເຂົ້າໄປຫາຜູ້ຄຸ້ມຄອງລະບົບ. ເຮົາກໍຈະຢຸດມ້ຽນສ່ຳນີ້ກ່ອນ.